ກັນ. ສະບາຍດີທ່ານຜູ້ຊົມທີ່ຮັກແພງ, ວິດີໂອນີ້ນຳພາບການທ່ອງທ່ຽວຢູ່ສວນພູໄຊ ນະຄອນຫຼວງວຽງຈັນ ມາໃຫ້ທ່ານຮັບຊົມຕາມເຄີຍ. ເປັນພາບຕອນທີ 4 ທີ່ຖ່າຍໃນວັນທີ 12 ກໍລະກົດ 2026. ໄປເບິ່ງບັນຍາກາດກັນພີ່ນ້ອງ. ຂະນະທີ່ຖ່າຍທຳວິດີໂອຕອນນີ້ນີ້ກະເວລາປະມານ 15 ໂມງປາຍເນາະ, ບ່າຍໆແລ້ວວ່າຊັ້ນຊະ. ວັນທີ 12 ກໍລະກົດ 2026 ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມາທ່ຽວປະຕູໄຊຫຼາຍສົມຄວນເນາະ. ວຽກງານການທ່ອງທ່ຽວກໍຖືວ່າອົບອຸ່ນສົມຄວນລະໄລຍະນີ້ວ່າຊະ, ແຕ່ວ່າບໍ່ຫຼາຍເທົ່າໄລຍະຍາມແລ້ງ. ຍາມຝົນນີ້ ຝົນຕົກຫຼາຍ ນັກທ່ອງທ່ຽວບໍ່ຫຼາຍວ່າຊັ້ນຊະ. ມື້ໃດຝົນບໍ່ຕົກຈັ່ງມີນັກທ່ອງທ່ຽວ, ມື້ໃດຝົນຕົກແຮງບໍ່ມີລະ, ມີແຕ່ເດີ່ນ ເດີ່ນຊື່ໆນີ້ ເດີ່ນຝົນຕົກຄ່ຳ. ອັນນີ້ຫຼາຍຄົນກໍຂຶ້ນໄປປະຕູໄຊພຸ້ນລະ ໄປເບິ່ງຕົວເມືອງວຽງຈັນໃນມຸມສູງ. ໄປຍອດສູງສຸດຂອງປະຕູໄຊ ແລ້ວກໍຖ່າຍວິດີໂອ ຖ່າຍເອົາທິວທັດຂອງຕົວເມືອງນະຄອນຫຼວງວຽງຈັນ ສວຍງາມຫຼາຍ. ເປັນມຸມສູງເນາະ, ນັກທ່ອງທ່ຽວຈີນກໍຫຼາຍຄືເກົ່າ, ແລ້ວກໍມີນັກທ່ອງທ່ຽວຍີ່ປຸ່ນ ນັກທ່ອງທ່ຽວເກົາຫຼີກໍຈຳນວນໜຶ່ງ, ກໍບໍ່ຫຼາຍທໍ່ຍາມແລ້ງດອກ. ນັກທ່ອງທ່ຽວເກົາຫຼີຫັ້ນ ຍາມຝົນມາບໍ່ຫຼາຍວ່າຊັ້ນຊະ, ຝົນຕົກຫຼາຍ. ຍີ່ປຸ່ນກໍຄືກັນ, ຈີນມີຫຼາຍຕະຫຼອດດອກ, ຈີນຍາມຝົນກໍຫຼາຍ ຍາມແລ້ງກໍຫຼາຍ. ທ່ອງທ່ຽວລາວກໍຄືກັນ ຫຼາຍຕະຫຼອດ, ມາແຕ່ຕ່າງແຂວງແດ່ ຢູ່ໃນນະຄອນຫຼວງວຽງຈັນເອງ ເມືອງແຖວເນາະ ກໍມາທ່ຽວຫຼາຍ. ທ່ຽວລາວເຮົາກໍໄດ້ ຂຶ້ນປະຕູໄຊ ນັກທ່ອງທ່ຽວລາວກໍ 5000 ກີບ, ທ່ຽວຕ່າງປະເທດກໍ 30000 ກີບ, ຊື້ປີ້ຂຶ້ນໄປຊັ້ນເທິງຂອງປະຕູໄຊວ່າຊັ້ນຊະ, ໄປຫ້ອງໂຖງໃຫຍ່ຂອງຊັ້ນເທິງປະຕູໄຊ ກໍມີຮູບວາງສະແດງ ສິລະປະວັດທະນະທຳຕ່າງໆ, ໄປຍອດສູງສຸດກໍໄປເບິ່ງທິວທັດນະຄອນຫຼວງວຽງຈັນ ສວຍງາມ. ນັກທ່ອງທ່ຽວກໍຫຼາຍຄົນຫຼາຍລະດັບເນາະ, ທັງຜູ້ໜຸ່ມຜູ້ເຖົ້າ ໄວທຳງານ ໄວເຮັດວຽກ ໄວກາງຄົນ ໄວຜູ້ໃຫຍ່ກໍມາຫຼາຍເນາະ. ທ່ຽວຈີນເຫັນບໍ່? ຍ່າງລົດຫຼາຍໆຢູ່ ທ່ຽວຈີນກໍໄດ້ ຕ່າງຖິ່ນເບິ່ງລວດລາຍສິລະປະລາວ ແລ້ວກໍຖ່າຍຮູບ ເພດານປະຕູໄຊ ແລ້ວກໍຖ່າຍຮູບ ແລະ ລວດລາຍງົດງາມຄືກັນເນາະ, ລວດລາຍລາວຢູ່ເພດານປະຕູໄຊ. ນັກທ່ອງທ່ຽວຕ່າງປະເທດສ່ວນຫຼາຍເຂົາເຈົ້າກໍມັກຖ່າຍເອົາລວດລາຍນີ້ແຫຼະ, ກ້ອງຢູ່ໃສນີ້ແຫຼະ, ວາງກ້ອງໄວ້ພື້ນ ກົ້ມເບິ່ງ ແລ້ວກໍກ້ອງຖ່າຍແບບອັດຕະໂນມັດ, ເຫັນໜ້າຕົວເອງ ເຫັນພື້ນປະຕູໄຊພ້ອມເນາະ, ເຫັນເພດານປະຕູໄຊ ມີລວດລາຍ ມັນງ່າຍເຖິງວັນນະຄະດີ ວັນນະກຳສະບັບລາວ. ອັນນີ້ສາວຈີນ ສາວໃສ່ແວ່ນຕາດຳ ກະໂປງດຳນີ້ ມາຫຍັງ ລາວກໍມານັ່ງເບິ່ງໂທລະສັບນີ້ແຫຼະ. ສວຍງາມບໍ່? ແຖວຈີນ ບໍ່ຈີນກໍຍີ່ປຸ່ນ ບໍ່ຍີ່ປຸ່ນເກົາຫຼີໄດ້ແນວເນາະ. ຊົງແນວນີ້ກໍເບິ່ງຄືຢູ່ວ່າຊັ້ນຊະ, ຄືຈີນ ຄືຍີ່ປຸ່ນ ເກົາຫຼີນີ້ແຫຼະ ຫຼືວ່າຫວຽດນາມຊັ້ນເນາະ. ອັນນີ້ກໍນັກທ່ອງທ່ຽວຈີນນີ້ກໍໄດ້ ຍ່າງເມື່ອຍແລ້ວກໍມານັ່ງ ຍ່າງພັກຜ່ອນຢູ່ໃກ້ໆທາງຂຶ້ນປະຕູໄຊເນາະ. ທ່ຽວຈີນ ນັກທ່ອງທ່ຽວລາວ ສັບປົດຄຸເລກັນໄປ ມັນຊື່ມາທ່ຽວຜ່ອນຄາຍອາລົມ. ໃຫ້ມັນຕອນຄ່ຳໄປນີ້ກໍມາຍ່າງອອກກຳລັງກາຍ ສຳລັບຄົນຢູ່ນະຄອນຫຼວງວຽງຈັນນີ້ ຊາວຕ່າງປະເທດທີ່ເຮັດວຽກຢູ່ນະຄອນຫຼວງວຽງຈັນນີ້ກໍມາຍ່າງອອກກຳລັງກາຍຫຼາຍ ໃນຕອນຄ່ຳທີ່ສວນປະຕູໄຊເນາະ. ຕອນນີ້ກໍ ຜູ້ສາວລາວນະ ມາຍ່າງຫຼິ້ນ ມານັດພົບກັບໝູ່ກັບຜູ້ບ່າວຕິບໍນີ້ ກຳລັງໂທຫາວ່າ ມາຫາຢູ່ປະຕູໄຊ ກຳລັງຖ້າຢູ່ກ້ອງປະຕູໄຊນີ້ ລາວກໍຊິວ່າຊັ້ນ ເຫັນບໍ່? ໂທຫາໝູ່ ບໍ່ໂທຫາໝູ່ກໍໂທຫາຜູ້ບ່າວລະແບບນີ້ ຊ່ວງນີ້ ເບິ່ງຊົງນີ້ແມ່ນແລ້ວນີ້ເນາະ. ສຳລັບຄລິບນີ້ກະຂໍຍຸຕິພຽງເທົ່ານີ້ເນາະ. ຂອບໃຈທຸກທ່ານທີ່ຕິດຕາມຊົມຈົນ